ໂອ້ ຂຶ້ນມາພີ້ເຫຼື້ອມຕາທຸກຄົນ. ໂອ້ ມືນຕາແລ້ວມັນແສບໆຕາ. ເຮົາຢູ່ຮົ່ມຫຼາຍແລ້ວບໍ່ເນາະ ຂຶ້ນມາມັນເຈີອັນ ແດດມັນກໍບໍ່ໄດ້ແຮງ. ສະບາຍດີຢ່າງເປັນທາງການທຸກຄົນເນາະ ສະບາຍດີທຸກທ່ານທີ່ເຂົ້າມາຕິດຕາມຮັບຊົມຊ່ອງຂອງເຮົາຢູ່ໃນປັດຈຸບັນ. ມື້ນີ້ເຮົາຂຶ້ນມາທັກທາຍ ພາເບິ່ງພາບມຸມສູງນະຄອນຫຼວງວຽງຈັນເນາະ. ໂອ້ລົມທັກທາຍທ່ານຜູ້ຊົມເນາະ ໃນມື້ນີ້ທຸກຄົນ. ມື້ນີ້ເປັນວັນທີ 10 ເດືອນ 5 2025 ທຸກຄົນ ຢູ່ທີ່ນະຄອນຫຼວງວຽງຈັນ ເມືອງຫຼວງຂອງ ສປປ ລາວເຮົາ ໃນປັດຈຸບັນເນາະ. ປະມານນີ້ແຫຼະທຸກຄົນເດ້ ເຮົາມາອັບເດດໃຫ້ທຸກທ່ານໄດ້ເບິ່ງໄດ້ຊົມ. ອີກປະມານ 10 ປີ ນະຄອນຫຼວງວຽງຈັນເຮົາປ່ຽນໄປແນ່ນອນທຸກຄົນ. ອັນນີ້ເຮົາຍຸກປັດຈຸບັນນີ້ສ່ຳນີ້ລະເນາະ. ດຽວໃຫ້ທຸກທ່ານໄດ້ເບິ່ງ. ອັນນີ້ເຮົາຂຶ້ນມາເປັນພາບສູງອີກຢູ່ໃນເຂດເມືອງສີໂຄດເນາະ ມາໂອ້ລົມດຽວເຖິງການປ່ຽນແປງ ເຖິງການປ່ຽນແປງຂອງນະຄອນຫຼວງວຽງຈັນເຮົາໃນອີກ 10 ປີຂ້າງໜ້າ. ແຕ່ວ່າຕຶກອາຄານປັດຈຸບັນນີ້ຍັງບໍ່ຫຼາຍປານໃດເນາະ ແຕ່ວ່າມາປີກາຍມາປີນີ້ນີ້ ເລີ່ມຂະຫຍາຍຂຶ້ນມາຫຼາຍຫັ້ນນະ. ນີ້ມີເຄນຢູ່ນີ້ກໍໜ້າຈະມີແລ້ວເດ້ນີ້ ມີໂຄງການມີຫຍັງບໍ່? ອັນນີ້ເຂົາຍົກເຄື່ອງບໍ່ນີ້? ຍົກເຄື່ອງຕິ? ໂອ້ ມີອັນນັ້ນຢູ່ນີ້ເດ້ ມີໂຄງການຢູ່ນີ້ເດ້ ບໍ່ຍົກເຄື່ອງເດ້. ມີຕຶກນີ້ ເຂົາເຈົ້າກຳລັງເຮັດນີ້ ແມ່ນບໍ່? ຫຼືວ່າເຂົາເຈົ້າຍົກເຄື່ອງ? ໂອ້ ຍົກເຄື່ອງເນາະ. ນີ້ບັນຍາກາດທຸກຄົນ ອັນນີ້ຖະໜົນອາຊຽນ ບໍ່ແມ່ນ ຖະໜົນອາຊຽນຈະຢູ່ເບື້ອງນີ້ເນາະ. ໂຕນີ້ຈະເປັນຖະໜົນສີທອງທຸກຄົນ. ຖະໜົນສີທອງນີ້ເຮົາຍັງບໍ່ໄດ້ໄປຖ່າຍໃຫ້ທຸກທ່ານໄດ້ເບິ່ງເນາະ. ເພິ່ນຈະເຮັດທາງເປຕົງເສີມເຫຼັກເດ້ທຸກຄົນ ຕັ້ງແຕ່ພີ້ແຫຼະ ເຂດໜອງດວງນີ້ເນາະ ລຽບໄປ ຈຶບ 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 ໄປພຸ້ນ ໄປຮອດພຸ້ນ ເຂດ ໜອງແຕ່ງພຸ້ນແຫຼະ ຜ່ານເຂດບ້ານດົງນາທອງ ໄປທາງຂີ່ລົດສາຍເໜືອເນາະ ຈະເປັນເຮັດເປຕົງເສີມເຫຼັກ ເພິ່ນເຮັດກໍຖືວ່າໂອເຄເນາະ. ເປຕົງນະ ເຮົາເຫັນຫຼາຍເລີຍຢູ່ໃນນະຄອນຫຼວງວຽງຈັນເນາະ ເຮົາເບິ່ງຜ່ານຊ່ອງຢູທູບກໍມີຫຼາຍໆຊ່ອງທີ່ ໄປຖ່າຍຫັ້ນນະ. ໂອ້ ໂຕນີ້ເປັນທ່ານແບບນີ້ເດ້ ກວ່ານີ້ ຖັດໄປນີ້ ເຂົາກຳລັງເຮັດ ໜ້າຈະເປັນຮ້ານອາຫານຊົມວິວ ບໍ່ແມ່ນຫຍັງຈັກຢ່າງແຫຼະ. ດຽວຖ້າເພິ່ນເຮັດແລ້ວ ເຮົາຊິມາອັບເດດເບິ່ງ. ນີ້ແຫຼະທຸກຄົນ ການປ່ຽນແປງຢູ່ທີ່ນະຄອນຫຼວງວຽງຈັນເຮົາ ໃນປັດຈຸບັນ ອີກ 10 ປີຂ້າງໜ້າຈະເປັນຈັ່ງໃດ ລໍຕິດຕາມຊົມຕໍ່ໄປເນາະ. ຕຶກອາຄານຫຼາຍຂຶ້ນມາແນ່ນອນ. ອັນນີ້ເຮົາຂຶ້ນມາເກັບບັນຍາກາດໃຫ້ບັນດາທ່ານໄດ້ຮູ້ໄດ້ເຫັນເນາະ. ດຽວເຮົາໄປທາງນັ້ນເບື້ອງນັ້ນອີກ. ທີ່ມາທາງນີ້ກໍຍັງມີຕຶກມີອາຄານສ້າງຫຼາຍ. ເບື້ອງນັ້ນຈະເປັນອັນສະໜາມບິນສາກົນວັດໄຕຕົວນັ້ນນະ ນີ້ຢູ່ຕົວນີ້ ເຫັນຍົນຈອດຢູ່ໃກ້ກັບນັ້ນ. ໂອ້ ມື້ນີ້ສັງເກດເຫັນໜ່ວຍພູເນາະ ທຸກຄົນເຫັນບໍ່ນີ້ ນີ້ໜ່ວຍພູພຸ້ນ. ຖືວ່າພີເອັມບໍ່ຫຼາຍເດ້ມື້ນີ້ນະ ອາກາດປອດໂປ່ງຢູ່. ສັງເກດເຫັນພູເນາະ ມັນມີສາຍພູເຫັນບໍ່? ນີ້ມີພູມີຜາໄປທາງນັ້ນ. ປົກກະຕິເຮົາຂຶ້ນມາຈະບໍ່ເຫັນເດ້. ທຸກຄົນ ດຽວເຮົາຍ່າງໄປທາງນັ້ນ. ອີກ 10 ປີວຽງຈັນຈະບໍ່ຄືເກົ່າ. ລະບົບຂົນສົ່ງສາຍທາງຕ່າງໆ ມັນຫຍັງເພິ່ນກໍກຳລັງປັບປຸງ ກຳລັງເຮັດເນາະ. ອັບເດດການປ່ຽນແປງ ການພັດທະນາໃນນະຄອນຫຼວງວຽງຈັນເຮົາ ເຮົາຈະມາອັບເດດໃຫ້ບັນດາທ່ານໄດ້ເຫັນໄດ້ຊົມເລື້ອຍໆດອກເນາະ. ຖ້າທ່ານໃດຍັງບໍ່ທັນຕິດຕາມຮັບຊົມ ກໍສາມາດຕິດຕາມໄວ້ເນາະ ຫຼືວ່າຕິດຕາມແລ້ວມີຄຳຄິດເຫັນແນວໃດ ກໍສາມາດຄອມເມັນໃຕ້ຄລິບທຸກຄົນ. ດຽວເຮົາຂຶ້ນນີ້ ຖ່າຍພາບມຸມສູງໃຫ້ທຸກຄົນໄດ້ເບິ່ງເດີ. ເຮັດເປັນ0.5ເນາະ ເດ້ ແບບນີ້ເຫັນກວ້າງເລີຍນີ້. ອັນນີ້ພາບ ນະຄອນຫຼວງວຽງຈັນເຮົາໃນປັດຈຸບັນທຸກຄົນ ໃນວັນທີ 10 ເດືອນ 5 2025ເນາະ. ນີ້ ອັນນີ້ເຮົາເປີດເປັນພາບມຸມກວ້າງເນາະ 0.5 ເຫັນບໍ່ທຸກຄົນ? ນີ້ແຫຼະ ເຂດນະຄອນຫຼວງວຽງຈັນເຮົາໃນປັດຈຸບັນ. ເຮົາບໍ່ມີໂດຣນ ເຮົາຕ້ອງເຮັດແບບນີ້ ໃຫ້ທຸກຄົນໄດ້ເບິ່ງເນາະ 360ອົງສາ ນະຄອນຫຼວງວຽງຈັນ. ກະເຫັນຢູ່ເນາະ ແຕ່ວ່າທາງເຂດນີ້ນີ້ ຕຶກອາຄານນີ້ຍັງບໍ່ຫຼາຍປານໃດ. ເມືອງໄຊທານີຍັງບໍ່ຫຼາຍ. ມາເຂດເມືອງສີສັດຕະນາກ ເມືອງຈັນທະບູລີ ມາເມືອງສີໂຄດນີ້ ນີ້ຕຶກມີອາຄານຫຼາຍເນາະ. ນີ້ ຈຳ ເປັນຕົ້ນແມ່ນມາເຂດເມືອງສີໂຄດນີ້ແມ່ນຫຼາຍເລີຍ ເປັນຕຶກຂອງຄົນຈີນເນາະ ໃກ້ກັບສະໜາມບິນສາກົນວັດໄຕເດ້ ແລ້ວກະສະໜາມບິນສາກົນວັດໄຕ ວ່ານີ້ເນາະ. ດຽວເຮົາລົງໄປເບິ່ງນັ້ນຕື່ມ ຂຶ້ນມາອັບເດດໃຫ້ທຸກຄົນໄດ້ເຫັນ. ໂດດລົງ ໄປເບິ່ງເບື້ອງນັ້ນ. ອັນນີ້ເຄື່ອງກອງນ້ຳເຂົາເຈົ້າ ອັນນີ້ ນີ້ແຫຼະທຸກຄົນ ບັນຍາກາດ ທັກທາຍໂອ້ລົມ ທັກທາຍທ່ານຜູ້ຊົມທີ່ຕິດຕາມຊ່ອງຂອງເຮົາ ອັບເດດເຖິງການປ່ຽນແປງຕ່າງໆ ທີ່ເຮົາສາມາດເຫັນໄດ້ ຖ່າຍໄດ້ ໃຫ້ທຸກທ່ານໄດ້ເບິ່ງໄດ້ຊົມ. ນີ້ຂຶ້ນມາສູງກວ່າເກົ່າ ແລ້ວເຮົາຢູ່ລະບຽງຕະລຸ່ມພຸ້ນມັກຖ່າຍນະ ແຕ່ຂຶ້ນມາຖ່າຍມຸມນີ້ກໍຫຼາຍຄລິບຢູ່ເນາະ. ອັນນີ້ເຮົາຂຶ້ນມາໂອ້ລົມບັນດາທ່ານຜູ້ຊົມໃນອີກ 10 ປີຂ້າງໜ້າ ພາບບົນເກົ່າ ແຕ່ເຮົາອັບເດດແບບເຖິງການຄຳເວົ້າຂອງເຮົາວ່າ ອີກ 10 ປີວຽງຈັນຈະບໍ່ຄືເກົ່າ ແມ່ນຫຍັງປະມານນີ້ໄປນະເນາະ. ທາງລຸ່ມນີ້ເປັນສູນຄົວລາວ ໃຫຍ່ຢູ່ເດ້ ເບິ່ງນີ້ ໂຄ້ງນີ້ເນາະ ຈຶບໆ ໂຄ້ງໄປພຸ້ນ ມີສູນຂາຍ ແລ້ວກໍມີສູນສ້ອມແປງຢູ່ນີ້ ກັບຢູ່ໃກ້ບ່ອນສັກຈຽງພຸ້ນຕົວໜຶ່ງເນາະ ສູນຄົວລາວນີ້. ທາງລຸ່ມນີ້ກໍໂຮງແຮມເຂົາເຈົ້ານະ ອັບເດດເລື້ອຍໆ ຫາກໍອັບເດດເມື່ອວານນີ້ບໍ ແຕ່ມື້ນີ້ຂຶ້ນມາໂອ້ລົມແບບນີ້ຕື່ມ. 6 ນາທີລະເນາະ. ສຳລັບຄລິບນີ້ປະມານນີ້ເນາະທຸກຄົນ. ຂອບໃຈທຸກທ່ານທີ່ເຂົ້າຕິດຕາມຮັບຊົມທຸກຄົນ. ພົບກັນໃໝ່. ສະບາຍດີ.